ການແຂ່ງຂັນກິລາບານເຕະຊາຍນັກຮຽນຊັ້ນມັດທະຍົມທົ່ວແຂວງອັດຕະປືປະຈຳປີ 2026 ຊິງຂັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ເປີດຢ່າງເປັນທາງການ ໃນຕອນບ່າຍຂອງວັນທີ 11 ມີນາ 2026 ທີ່ເດັ່ນກິລາບານເຕະໂຮງຮຽນ ມສ ຈັນທາ ໂດຍການເຂົ້າຮ່ວມເປັນປະທານຂອງທ່ານ ອຸດົມສິນ ສີສະນົນ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຕາງໜ້າຈາກຫ້ອງການສຶກສາທິການ ແລະ ກິລາຫ້າຕົວເມືອງ, ຄະນະກຳມະການຕັດສິນ, ຄູຝຶກ ພ້ອມດ້ວຍທັບນັກກິລາເຂົ້າຮ່ວມ. ໃນພິທີ ທ່ານ ສົມຈິດ ແສງກະເລົາ ຮັກສາການຫົວໜ້າຂະແໜງກິລາກາຍະກຳ, ພະລະ ແລະ ສິລະປະສຶກສາ ໄດ້ລາຍງານກ່ຽວກັບການກະກຽມຄວາມພ້ອມໃນການຈັດງານໃນຄັ້ງນີ້ວ່າ ເຊິ່ງການແຂ່ງຂັນໃນຄັ້ງນີ້ມີທັບນັກກິລານັກຮຽນຈາກຊັ້ນມັດທະຍົມທົ່ວແຂວງ, ທັບນັກກິລາເຂົ້າຮ່ວມທັງໝົດເກົ້າທີມ. ສຳລັບຮູບແບບການແຂ່ງຂັນແບ່ງອອກເປັນສອງສາຍ ແຂ່ງຂັນພົບກັນໝົດພາຍໃນສາຍ ເພື່ອຄັດເອົາທີໜຶ່ງ ແລະ ທີສອງຂອງແຕ່ລະສາຍເຂົ້າສູ່ຮອບສີ່ທີມສຸດທ້າຍ, ຮອບຮອງຊະນະເລີດ. ທີມຊະນະເລີດໃນຮອບນີ້ຈະເຂົ້າສູ່ຮອບຊິງຊະນະເລີດ ແລະ ທີມທີ່ເສຍຈະໄດ້ຊິງອັນດັບທີສາມ. ສຳລັບລາງວັນຊະນະເລີດຈະໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 12 ລ້ານກີບ, ຮອງຊະນະເລີດ ເງິນສົດ 10 ລ້ານກີບ, ອັນດັບສາມ ເງິນສົດ 8 ລ້ານກີບ, ອັນດັບທີສີ່ ເງິນສົດ 4 ລ້ານກີບ. ໂອກາດດັ່ງກ່າວ ທ່ານ ອຸດົມສິນ ສີສະນົນ ໄດ້ກ່າວເປີດການແຂ່ງຂັນຢ່າງເປັນທາງການ, ພ້ອມທັງໄດ້ເນັ້ນໜັກໃຫ້ບັນດານັກກິລາທຸກຄົນ ຈົ່ງຍົກສູງສະປິລິດ, ຮູ້ແພ້ຮູ້ຊະນະ ແລະ ຮູ້ອະໄພ, ເຄົາລົບລະບຽບກະຕິກາຂອງການແຂ່ງຂັນຢ່າງເຄັ່ງຄັດ ເພື່ອສ້າງຄວາມສາມັກຄີລະຫວ່າງນັກຮຽນພາຍໃນແຂວງ ແລະ ເພື່ອເປັນການຄັດເລືອກເອົານັກກິລາທີ່ມີພອນສະຫວັນ ເຂົ້າສູ່ການເປັນນັກກິລາຕົວແທນຂອງແຂວງໃນອະນາຄົດ. ການແຂ່ງຂັນແມ່ນດຳເນີນຕັ້ງແຕ່ວັນທີ 11 ມີນາ ຈົນເຖິງວັນທີ 8 ເມສາ 2026 ຈຶ່ງຈະສຳເລັດ.